ມື້ນີ້ຕຸກຕາໂຄດໝົດໄຟເລີຍ, ສາມີກໍເລີຍບອກວ່າ ໄປ ດຽວຈະພາໄປຊື້ດອກກຸຫຼາບມາປູກ. ພໍແຕ່ຮອດສວນກໍເຈີເຈົ້າຂອງສວນໂຕນ້ອຍມາເປີດປະຕູໃຫ້ ໜ້າຮັກແຮງ. ຕຸກຕາກໍເລືອກດອກກຸຫຼາບໄດ້ເຕັມທີ່ເລີຍ, ແດດຮ້ອນໆ ແຕ່ສູ້ ເພາະວ່າເປັນຄົນມັກດອກກຸຫຼາບ. ມີຫຼາຍສາຍພັນເລີຍເຈົ້າ, ມີສີຂາວ, ສີແດງ, ສີເຫຼືອງ, ສີຊົມພູ. ຕຸກຕາພິສູດກິ່ນທຸກອັນເລີຍວ່າ ອັນໃດເນາະສີຫອມ ແລະ ສີໃດເນາະທີ່ເຮົາມັກທີ່ສຸດ. ຕັດສິນໃຈບໍ່ໄດ້, ບອກເລີຍວ່າເອົາມາຫຼາຍສີແຮງ, ເອົາມາຄົບທຸກສີ. ແຕ່ຕຸກຕາກໍເຄີຍພາດກັບການປູກດອກກຸຫຼາບມານີ້, ອັນນີ້ຄືຮອບທີສາມທີ່ມາຊື້ແລ້ວ, ເພາະວ່າປູກໄປຫຼາຍຮອບແລ້ວມັນຕາຍ. ກຸຫຼາບນີ້ເປັນອີ່ຫຍັງທີ່ປູກຍາກ ຖ້າເຮົາບໍ່ເຂົ້າໃຈໃນການປູກ. ຮອບນີ້ກໍເລີຍມາສວນເລີຍ, ຈະໄດ້ຮູ້ວ່າ ຂໍວິທີການປູກແບບລະອຽດໃຫ້ເຂົາເຈົ້າສອນ, ແລ້ວກໍເລີຍໄດ້ກຸຫຼາບທີ່ຖືກໃຈ. ກໍຂອບອົກຂອບໃຈສາມີເນາະ ທີ່ເປັນຄົນທີ່ພາມາຊື້. ແລ້ວຕອນກັບເຮົາກໍເລີ່ມຫິວເຂົ້າເດ້, ບາດນີ້ກໍເລີຍຈອດແວະກິນເຂົ້າຮ້ານຂ້າງທາງ, ແຕ່ເປັນຮ້ານນ້ອຍໆທີ່ມີວິວງາມໆ. ຮ້ານນີ້ອາຫານກໍແຊບ ເພາະວ່າເຄີຍມາກິນຄັ້ງໜຶ່ງແລ້ວ, ວິວດີ, ອາຫານແຊບ, ແຕ່ເສຍທີອາຫານດົນໄປໜ້ອຍໜຶ່ງ. ຈົບແລ້ວເນາະກັບການຮິວໃຈຂອງຕຸກຕາມື້ນີ້. ແລ້ວເຈົ້າເດ? ເວລາທີ່ເຈົ້າຄຽດ ເຈົ້າເຮັດແນວໃດກັບຕົວເອງ? ມາແຊກັນເດີ້.